ສະບາຍດີລູກ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວ? ໂດຍ ກິນແລ້ວ. ກິນກັບຫຍັງ? ກິນປົ່ນຜັກ. ຮະ ປົ່ນຜັກກໍມີບໍ່? ລວກຜັກ? ບໍ່ແມ່ນລວກຜັກ. ຊຸບຜັກ. ຊຸບຜັກ. ໂອ້ ຊຸບຜັກ. ໂດຍ. ກິນຊຸບຜັກ. ໂດຍ ກິນຊຸບຜັກ. ເຈົ້າໄດ້ກິນກັບຫຍັງຫະເຈົ້າ? ຮະ? ກິນຫຍັງ? ກິນຫຍັງ? ຊຸບຜັກ. ຊຸບຜັກຄືກັນ. ໂດຍ. ຄືບໍ່ລ່າເລີງມື້ນີ້ ເປັນຫຍັງເບາະ? ເປັນຫຍັງຄືບໍ່ລ່າເລີງມື້ນີ້? ລ່າເລີງ ອອກຫາຍໃຈ ຈັກວ່າຫຍັງ. ຄືບໍ່ມ່ວນ ເປັນແນວໃດຄືບໍ່ມ່ວນ? ເຈັບໃນທ້ອງ. ເຈັບໃນທ້ອງອີກ? ໂດຍ. ເພິ່ນເຈັບນະ? ໂດຍ. ລົງທ້ອງ ກໍເປັນໄຂ້. ໂອເຄ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງອັນ ລຸງຜູ້ເຈົ້າຂອງອັນລົດເຈາະ ພີ່ນ້ອງເອີຍເນາະ ກະຊິໄດ້ຈ່າຍເງິນ ພີ່ນ້ອງເອີຍ ມື້ນີ້ໃນລາຄາ 4 ລ້ານເນາະ ຄ່ານ້ຳບາດານເນາະ. ໂດຍ. ໂດຍ ຂອບໃຈເດີ ໃຫ້ລ່ຳໃຫ້ລວຍເດີ. ໂດຍ ໂດຍ. ມີຄວາມສຸກຄວາມຈະເລີນເດີ ຄວາມເຈັບ ໃຫ້ລ່ຳໃຫ້ລວຍ ຄວາມໄຂ້ບໍ່ຕ້ອງມີເດີ. ນີ້ ສາທຸ. ໂດຍ ໂດຍ ເອົາ ນັບເບິ່ງກ່ອນ. ນັບມາກ່ອນຫຼານ. ອ້າວ ໂອເຄ ພີ່ນ້ອງເອີຍເນາະ ຫຼັງຈາກທີ່ທາງບໍ່ຫຼ້າຈ່າຍນ້ຳບາດານ ທາງອັນຄອບຄົວແມ່ນ້ອງແນນນາເນາະ ຫຼືວ່າເສັດເປັນທີ່ຮຽບຮ້ອຍເນາະ ທາງອັນລົດເຈາະນ້ຳບາດານເພິ່ນກໍພ້າວຢາກເມືອເນາະ ເພິ່ນກໍຊິມາຮັບເອົາເງິນເນາະ ຄ່າເຈາະນ້ຳບາດານຢູ່ທາງບ້ານນ້ອງລິນດາ ແລະ ນ້ອງກັນຍາ ພີ່ນ້ອງເອີຍເນາະ. ຕໍ່ນີ້ແຫຼະພີ່ນ້ອງເອີຍ ເຮົາກໍມາຢູ່ໃນເຮືອນໃນຊານຂອງເພິ່ນແຫຼະເນາະ. ນີ້ກໍນ້ອງທັງສອງຄົນກໍນີ້ຢືນລໍຖ້າຢູ່. ເອົ້າ ສະບາຍດີລູກ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວ? ໂດຍ ກິນແລ້ວ. ກິນກັບຫຍັງ? ກິນປົ່ນຜັກ. ຮະ ປົ່ນຜັກກໍມີບໍ່? ລວກຜັກ? ບໍ່ແມ່ນລວກຜັກ. ຊຸບຜັກ. ຊຸບຜັກ. ໂອ້ ຊຸບຜັກ. ໂດຍ. ກິນຊຸບຜັກ. ໂດຍ ກິນຊຸບຜັກ. ເຈົ້າໄດ້ກິນກັບຫຍັງຫະເຈົ້າ? ຮະ? ກິນຫຍັງ? ກິນຫຍັງ? ຊຸບຜັກ. ຊຸບຜັກຄືກັນ. ໂດຍ. ຄືບໍ່ລ່າເລີງມື້ນີ້ ເປັນຫຍັງເບາະ? ເປັນຫຍັງຄືບໍ່ລ່າເລີງມື້ນີ້? ລ່າເລີງ ອອກຫາຍໃຈ ຈັກວ່າຫຍັງ. ຄືບໍ່ມ່ວນ ເປັນແນວໃດຄືບໍ່ມ່ວນ? ເຈັບໃນທ້ອງ. ເຈັບໃນທ້ອງອີກ? ໂດຍ. ເພິ່ນເຈັບນະ? ໂດຍ. ລົງທ້ອງ ກໍເປັນໄຂ້. ຜູ້ນາງຕົວນັ້ນເປັນໄຂ້. ເປັນໄຂ້. ໂດຍ. ແລ້ວອັນນີ້ເຈັບໃນທ້ອງ? ໂດຍ. ກິນຢາແລ້ວບໍ່ນີ້ ຫຼືໃດ? ບໍ່ມີຢາ. ເອົາແລ້ວ ທ່ານປ້າບໍ່ໄດ້ຊື້ເອົາໄວ້ຢາ. ເຈັບທ້ອງ. ໂດຍ. ສະນັ້ນໄປໂຮງໝໍແລ້ວຈັກໜ້ອຍເນາະ. ໂດຍ. ດຽວຊິພາໄປອີກພີ່ນ້ອງເອີຍເນາະ ດຽວຊິພາໄປຫາໝໍອີກເດີ. ໂດຍ. ເອົາ ດຽວຖ່າຍມອບເງິນມອບຄຳແລ້ວຈັ່ງ ສະເພາະແລ້ວ ອັນນ່າ ອັນບໍ່ມ່ວນໃນທ້ອງເນາະ. ບໍ່ລ່າເລີງ. ບໍ່ລ່າເລີງເນາະ. ເອົ້າ ພີ່ນ້ອງເອີຍ ໂອ້ ໄປນັ່ງຢູ່ຕຽງພຸ້ນໄປ ນັ່ງໄວ້. ເຈັບແຮງບໍ່ລູກ? ເຈັບ. ກັນຫຍັງ ໄປ ເຮົາໄປກິນຫຍັງຜິດ ເຮົາໄປກິນໝາກຂາມບໍ່ ຫຼືແນວໃດນີ້? ໂດຍ ກິນໝາກຂາມ. ຫັ້ນເດ ກິນໝາກຂາມກໍເຈັບທ້ອງ ກິນໝາກຂາມສົ້ມບໍ່? ໂດຍ. ກິນ ຕື່ນມາກໍ ຕື່ນມາກິນໝາກຂາມໂລດ. ບໍ່ ຕື່ນກໍເຈັບໃນທ້ອງ. ເຈັບໃນທ້ອງ ບໍ່ມ່ວນ ກໍເລີຍເວົ້າກໍບໍ່ມ່ວນ. ບັດນີ້ຊິຮ້ອງເພງເປັນລະບໍ່ນີ້ ຮະ? ໂອ້ຍລະ ບໍ່ໄຫວແລ້ວເນາະ. ໂດຍ. ເມື່ອຍ ເມື່ອຍບໍ່? ເມື່ອຍ. ເຈັບທ້ອງແຮງເນາະ. ໂດຍ ເຈັບ. ໄປກິນຢາເດີຊະເດີ. ໂດຍ. ກິນຢາເດີ ຊິພາໄປກິນຢາເດີ ພາໄປຊື້ຢາກ່ອນເນາະ. ອ້າຍນ້ອຍບອກວ່າຊິພາໄປ. ອ້າຍນ້ອຍຊິພາໄປ? ໂດຍ. ເອົາແລ້ວ ໃຫ້ນ້ອຍພາໄປຊະ. ອ້າຍນ້ອຍພາໄປ. ຊິພາເຈົ້າໄປນະ? ໂດຍ. ເອີ ຊະໃຫ້ນ້ອຍພາໄປເດີຊະເດີ. ອັນນັ້ນ ເພື່ອນຂ້ອຍນະ. ຮະ? ເພື່ອນຂ້ອຍນະ. ອັນນ່າ ລູກປ້າຫັ້ນບໍ່? ໂດຍ. ຊິໄປເບິດສອງຄົນບໍ່? ໂດຍ. ເພິ່ນເປັນໄຂ້. ເອີ ຊັ້ນນະກໍໃຫ້ນ້ອຍພາໄປເດີຊະເດີ. ໂດຍ. ໃນເມື່ອອ້າຍນ້ອຍວ່າ ອັນນ່າ ຊິພາຊຸມເຈົ້າໄປກະ ໄປ ເນາະ ບໍ່ສະບາຍກໍເລີຍບໍ່ມ່ວນ. ເປັນຕັ້ງແຕ່ອັນນ່າ ຈັກມື້ແຫຼະ ເປັນເຈັບທ້ອງນີ້? ຫາກໍເປັນມື້ເຊົ້ານີ້ນະ ຫຼືວ່າເປັນ ເປັນມື້ເຊົ້ານີ້. ເປັນມື້ເຊົ້ານີ້ເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະ ເພິ່ນກໍບໍ່ສະບາຍພີ່ນ້ອງເນາະ ເຈັບໃນທ້ອງໃນໄສ້ເພິ່ນວ່າເນາະ. ໂດຍ. ເອົາ ຈັ່ງໃດກໍສູ້ໄປກ່ອນເດີ. ໂດຍ. ສູ້ໆ. ບໍ່ໄດ້ເປັນກາງຄືນບໍ່ ຫຼືໃດໆ? ເປັນກາງຄືນ. ວ່າແຕ່ຄືນນີ້ພຸ້ນນະ ຫຼື ນ້ອງ ເປັນແຕ່ຄືນນີ້ ເປັນແຕ່ຄືນ ເຈັບຈົນ ເຈັບຈົນ ໂດຍ ຕອນນີ້ກໍຍັງເຈັບ ຕອນນີ້ກໍຍັງເຈັບ ໂດຍ ບໍ່ໄດ້ຖ່າຍບໍ່ຊະ? ບໍ່ໄດ້ຕົດ ບໍ່ໄດ້ຫຍັງບໍ່? ບໍ່ ບໍ່ໄດ້ຖ່າຍ ເປັນນຳເຈົ້າກິນສົ້ມຫັ້ນລະເນາະ ໂດຍ ໄປຫາກິນຄະລຳແດ່ ຢ່າໄປກິນສົ້ມກິນແຊວຫຼາຍເດີລູກ ໂດຍ ໄດ້ຍິນບໍ່? ໂດຍ ຈັ່ງໃດກະໄປຫາໝໍເດີ ໂດຍ ສັກຢາໃຫ້ເດ້ ໄອເດ້ສະ ໄອ ໄອຍັງບໍ່ທັນດີເບິດແລ້ວຢາ ຍັງບໍ່ທັນດີເບິດ ໃຫ້ນ້ອຍຈັດຢາໃຫ້ເລີຍເດີ ໄອພ້ອມຊິເດີ ໂດຍ ໄປຫາໝໍ ທ່ຽວແຕ່ໄປຫາໝໍເລີຍນະ ອ້າຍນ້ອຍ ຮະ ໂອ້ ອ້າຍນ້ອຍຊິຊື້ ຈັກໜ້ອຍອ້າຍນ້ອຍພາໄປ ອ້າຍນ້ອຍເພິ່ນ ໂດຍ ໄປຈ່າຍເງິນໃຫ້ຄ່າໄມ້ຢູ່ ຄືວ່າ ໂດຍ ເຂົາມາສົ່ງໄມ້ແລ້ວບໍ່? ໂດຍ ເຂົາມາສົ່ງໄມ້ມື້ກີ້ນີ້ ມື້ກີ້ນີ້ ນີ້ພີ່ນ້ອງເອີຍ ໂດຍ ເນາະ ນີ້ພີ່ນ້ອງເອີຍ ຖືວ່າມື້ນີ້ກະເປັນຂ່າວດີຂອງນ້ອງເນາະ ເຂົາກໍມາສົ່ງໄມ້ເປັນທີ່ຮຽບຮ້ອຍເນາະ. ໄປ ເຮົາໄປເບິ່ງນ້ຳບາດານ ແລ້ວກະມື້ນີ້ທາງບ່າວຫຼ້າກໍຊິມາຈ່າຍຄ່ານ້ຳບາດານເດີ. ໂດຍ ມາຈ່າຍຄ່ານ້ຳບາດານ. ໄປ ໄປເບິ່ງນ້ຳບາດານໄປ. ອົດເອົາກ່ອນເດີ. ໂດຍ ອົດເອົາກ່ອນເດີ ກັນຍາເດີລູກເດີ. ຈັກໜ້ອຍກໍໄປຫາໝໍແຫຼະລູກ. ຍັງ ໄປເບິ່ງນ້ຳບາດານ. ປ້າລຸງບໍ່ໄດ້ຢູ່ບໍ່ນີ້? ປ້າໄປແລ້ວ ໄປເມືອງພີນ. ໄປເຮັດຫຍັງເມືອງພີນ? ໄປກວດ ປ້າເປັນມື້ແລ້ວ ປ້າເປັນມື້ແລ້ວກໍໄປກວດ. ປ້າໄປເມືອງພີນພີ່ນ້ອງ ໄປຕວດເບິ່ງ ໄປກວດເບິ່ງຢູ່ເມືອງພີນພີ່ນ້ອງ. ວ່າໄມ້ນ້ອງລິນດາກໍມາເບິດແລ້ວເນາະພີ່ນ້ອງເນາະ ມາເປັນທີ່ຮຽບຮ້ອຍແລ້ວ ໄມ້ນ້ອງລິນດານີ້ພີ່ນ້ອງເອີຍ ນີ້. ອັນນີ້ກໍເປັນຄືຄ້າງພີ່ນ້ອງເອີຍ ຄືຄ້າງເຮືອນນ້ອງເພິ່ນ ໄມ້ 7 ແມັດພີ່ນ້ອງເອີຍ 7 ຄູນ 6 ອີ່ຫຍັງປະມານນີ້ເນາະ. ນີ້ພີ່ນ້ອງ ເປັນຈັ່ງໃດ ໃສແລ້ວບໍ່? ໃສແລ້ວ. ລອງສູບເບິ່ງໃໝ່ດູຫາ. ໂອ້ ໃສແຫຼະເນາະ. ອີຫຍັງນະ? ຕຸກກະຕາຂ້ອຍຊິຫຼິ້ນ. ເຈົ້າຊິຫຼິ້ນຕຸກກະຕາ ມັນເປື້ອນເດ້ຫາ. ສູບເບິ່ງ ໄປເກັບຕຸກກະຕາມາແຕ່ໃສນີ້? ອັນນີ້ ເບິ່ງຕຸກກະຕາ ໄປເກັບໄວ້ໃນຂີ້ດິນ ຢ່າໄປອົມເດີ. ໂອ້ ພີ່ນ້ອງເອີຍ ນີ້ ຕຸກກະຕາໜ້າຈະເປັນອີ່ຫຍັງວະນີ້ ພີ່ນ້ອງ ເພິ່ນເກັບເອົາມາຫຼິ້ນ. ບັດນີ້ເຮົາມາໃຊ້ຢູ່ນີ້ໄດ້ບັດນີ້ເນາະ. ໂດຍ. ຄອບຄົວນີ້ເຂົາກໍມາໃຊ້ນຳເຮົາບໍ່? ຮະ? ບໍ່. ໃຫ້ເຂົາໃຊ້ນຳເດີ ຄອບຄົວໃກ້ໆນີ້ເດີ ຢ່າຮ້າຍຢ່າຄຽດກັນເດີ ໃຊ້ນຳກັນເດີລູກ. ໂດຍ. ກະໃຫ້ເພິ່ນໄດ້ບຸນໄດ້ທານນຳກັນ ໃຫ້ເພິ່ນໄດ້ໃຊ້ແດ່ ເພິ່ນໄປຫາບໄກເນາະ. ກະນີ້ແຫຼະ ສູບແລ້ວກະໃຊ້ນຳກັນ. ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ບາດນີ້ ໂອເຄພີ່ນ້ອງເອີຍ ທາງບ່າວຫຼ້າກະຊິໄດ້ໄປຈ່າຍເງິນເນາະ ຄ່ານ້ຳບາດານເພິ່ນກ່ອນພີ່ນ້ອງ. ໄປ ໄປຫາເຈົ້າຂອງນ້ຳບາດານ ໄປເຮືອນເຈົ້າພຸ້ນແຫຼະ ໄປ ໄປລູກບາດນີ້ ພີ່ນ້ອງເອີຍ. ໂອເຄພີ່ນ້ອງເອີຍເນາະ ຕັດພາບມາຢູ່ທາງລຸງຜູ້ເຈົ້າຂອງລົດເຈາະພີ່ນ້ອງເອີຍເນາະ ກະຊິໄດ້ຈ່າຍເງິນພີ່ນ້ອງເອີຍ ມື້ນີ້ໃນລາຄາ 4 ລ້ານເນາະ ຄ່ານ້ຳບາດານເນາະ. ໂດຍ. ພີ່ນ້ອງເອີຍ ແລ້ວກໍຊິໄດ້ໃຫ້ທາງນ້ອງລິນດານັບເບິ່ງເດີ ແຕ່ລະຄັດ. ໂດຍ ຂອບໃຈເດີ ໃຫ້ລ່ຳໃຫ້ລວຍເດີ. ໂດຍ ໂດຍ. ມີຄວາມສຸກຄວາມຈະເລີນເດີ ຄວາມເຈັບ ໃຫ້ລ່ຳໃຫ້ລວຍ ຄວາມໄຂ້ບໍ່ຕ້ອງມີເດີ. ນີ້ ສາທຸ. ໂດຍ ໂດຍ ເອົາ ນັບເບິ່ງກ່ອນ. ນັບມາກ່ອນຫຼານ. ໜຶ່ງ ນັບ ສອງ ສາມ ສີ່ ແລ້ວ ແລ້ວກໍນັບເງິນອີກບັດນີ້ ນັບເປັນໃບອີກ ໃຫ້ຫຼານນີ້ນັບ. ເຈົ້ານັບເປັນບໍ່ແຫຼະ? ເອົາ ລອງເບິ່ງດູ ທົດສອບອັນນ່າ ທົດສອບຄວາມກ້າເບິ່ງດູ ເອົາ. 4 ລ້ານ ຈັກໃບ ເຈົ້ານັບເງິນ ຈັກໃບຫັ້ນ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ລ້ານ ອັນເດ ລ້ານໜຶ່ງ ເອົາ ເພື່ອລ່ຳລວຍໄປເມືອໜ້າ ຊິນັບເງິນໄດ້ບໍ່? ເອົາ ນັບອີກ ບໍ່ ເນາະ ໃຫ້ລ່ຳລວຍນີ້ ຄົນຍັງໜ້ອຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອ້ ເກັ່ງ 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 ໃຫ້ເຂົ້າໂຮງຮຽນໄດ້ນີ້ ນຳບອກໃຫ້ເຂົ້າໂຮງຮຽນເລີຍ ແມ່ນແຫຼະ ນັ້ນແຫຼະ ໃຫ້ເພິ່ນຢູ່ຄົງທີ່ຄົງທາງກ່ອນຊິໃຫ້ເຂົ້າໂຮງຮຽນເດີ ໃຫ້ເຂົ້າໂຮງຮຽນເດີ ຢ່າໄປດື້ເດີນີ້ ນີ້ເດີ ອັນນ່າ ໃຫ້ເຂົ້າໂຮງຮຽນ ຊິເຂົ້າບໍ່? ເຂົ້າ ເຂົ້າ ໃຫ້ເຂົ້າ ໂດຍ ໃຫ້ເຂົ້າ ໂດຍລົດວ່າເຂົ້າ ເຂົ້ານະ ສ່ຳນີ້ກໍຫຼານເດີນີ້ ເພິ່ນບໍ່ໄກ 7 8 9 10 ໂອເຄ ພີ່ນ້ອງເອີຍເນາະ ກະກ່ອນອື່ນເບິດກະຕ້ອງຂອບບຸນຂອບຄຸນເນາະ ທາງອັນຜູ້ໃຫຍ່ໃຈດີ ທາງອັນ ຮົງກົງເດີ ຄືທາງອັນເອື້ອຍໜູຕິດເນາະ ແລະກະທາງອັນ ເພິ່ນເນາະ ກະມີຈຸດປະສົງຢາກຊ່ວຍເຫຼືອເຈົ້າເນາະ ເອັນດູເມດຕາສົງສານເຈົ້າເດີ ເດີ ອັນລິນດາເດີ ກັບນ້ອງ ໂດຍເນາະ ກະຊິໃຫ້ທາງເຈົ້າເດີ ຂອບບຸນຂອບຄຸນອັນເອື້ອຍໜູຕິດຢູ່ທາງອັນ ຮົງກົງເດີ ໂສພາບຸນເດີ ເອື້ອຍໜູຕິດ ໂສພາບຸນເດີ ຜູ້ທີ່ວ່າຊ່ວຍເຫຼືອເຈົ້າໃນຄັ້ງນີ້ເດີ ເອົາ ເອື້ອຍໜູຕິດເດີ ໃຫ້ລ່ຳໃຫ້ລວຍເດີ ຢູ່ໃສ ຢູ່ຮົງກົງ ຢູ່ຮົງກົງເດີ ໃຫ້ມີຄວາມສຸກຄວາມຈະເລີນເດີ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີເດີ ໃຫ້ລ່ຳໃຫ້ລວຍເດີ ສາທຸ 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 ໂດຍ ສາທຸບຸນຄຸນນຳ ເຊັດນ້ຳຕາໂລດ ຄັນເວົ້ານີ້ ເຊັດນ້ຳຕາໂລດ ພໍ່ລຸງ ໂອ້ ພໍ່ລຸງເຊັດນ້ຳຕາເລີຍເນາະ ເຊັດນ້ຳຕາເລີຍ ເຈົ້າກໍດີໃຈບໍ່? ດີໃຈ ດີໃຈ ເຊັດນ້ຳຕາ ດີໃຈແທນເດັກໆເຂົາບໍ່? ວ້າວ ນີ້ເລີຍ ເຊັດນ້ຳຕາເລີຍ ເຫັນບໍ່? ພີ່ນ້ອງເຈົ້າບໍ່? ວ້າວ ກໍຫຼານຄື ໂອ້ ຢູ່ບ້ານດຽວກັນເດ້ເນາະ ແມ່ເຖົ້າກໍຈະມີກໍເອື້ອຍ ໂອ້ ແຕ່ວ່າເຂົາໄປ ແມ່ນ ອໍ ແມ່ເຖົ້າເຂົານີ້ໃດ ສະແດງວ່າເຂົານີ້ໄປຢູ່ບ້ານອັນນ່າ ບ້ານປົງ ບ້ານປົງທີ່ວ່າຖືກໄລ່ມານີ້ໃດ ນີ້ຫຼານຂ້ອຍກໍໝົດອາຍຸ ເບິດອາຍຸ ທາງຫຼານເຂີຍກໍໝົດອາຍຸ ນີ້ເຮັດໄດ້ນີ້ ຄືເຊັດນ້ຳຕາໂລດ ເນາະ ຄັນເວົ້ານັ້ນບໍ່ ມີຫຍັງກະ ຊຸມເຈົ້າກັບພີ່ນ້ອງດຽວກັນ ມີຫຍັງກະຄ່ອຍບອກຄ່ອຍສອນກັນຫຼານເລີຍເດີ ຫຼາຍໆຄົນມາສອນເຮົານັ້ນເດີ ນີ້ ແມ່ນເພິ່ນບໍ່ໄກເດ້ ໂອ້ ປັນແສນນຳກັນໂລດ ເວົ້າເທົ່ານັ້ນໂລດ ບໍ່ ແສນນຳກັນໂລດ ໂອ້ ສະແດງພີ່ນ້ອງແທ້ໆ ທາງເວົ້ານີ້ເນາະ ບໍ່ ເອີຍ ເຊັດນ້ຳຕານີ້ ເຮົາຢາກເວົ້ານັ້ນ ໂດຍ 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 ພໍດີພໍ່ລຸງເພິ່ນກະຊິພາເມືອເດ້ເນາະ ໂດຍ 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 ພາເມືອສົ່ງພວກອັນລົດເຈາະບໍ່? ພວກອັນນັ້ນລູກຫຼານນີ້ແຫຼະ ອໍ ລູກຫຼານເຈົ້າໄດ້ມາເຈາະນ້ຳເນາະ ລູກຫຼານແຫຼະ ສ່ຳລູກເລີຍແຫຼະ ລູກຫຼານລູກແລ້ວ ລູກເລີຍແຫຼະ ອາໄສເພິ່ນນັ້ນແຫຼະ ໂດຍ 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 ສ່ຳນີ້ກໍອາໄສເພິ່ນເຈາະນ້ຳ ມີແຕ່ໄປຊີ້ນຳຊື່ໆ ອາໄສເພິ່ນ ໂດຍ ໂດຍ ພໍ່ນີ້ແຫຼະ ເອີ້ນພໍ່ໂລດແຫຼະ ສູ້ໄປເດີ ເຈົ້າກໍໄດ້ເດີ ສູ້ໄປ ກໍມີແຕ່ຫຍັງກໍ ໂດຍ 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 ມີແຕ່ເຈົ້າມາແນະນຳລູກຫຼານຖືກຕ້ອງແລ້ວ ເຮົາກໍດີໃຈນຳ ທີ່ເຫັນເຈົ້າມາແນະ ມາສັ່ງສອນ ມາເທື່ອໃດກໍສັ່ງສອນລູກຫຼານເນາະ ໃຫ້ລ່ຳໃຫ້ລວຍ ສາທຸ ນ້ຳເບົາກໍໃຫ້ລ່ຳໃຫ້ລວຍເດີ ໂດຍ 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 ໃຫ້ຕໍ່ໜ້ານີ້ໃຫ້ລ່ຳລວຍຕໍ່ໜ້າອີກ ໂດຍ ສາທຸ ສາທຸເນາະ ອັນນີ້ກໍຄືນີ້ແຫຼະ ເຈົ້າຂອງເງິນເພິ່ນ ໃຫ້ເພິ່ນລ່ຳເພິ່ນລວຍເນາະ ໃຫ້ເພິ່ນມັ່ງມີສີສຸກເນາະ ໃຫ້ຢູ່ເຢັນເປັນສຸກເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ເງິນຂອງເພິ່ນກໍເປັນເງິນແກ້ວເງິນທິບເນາະ ທານໄປແລ້ວກໍໄຫຼຄືນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເນາະ ເອົາ ພີ່ນ້ອງເອີຍ ເອົາ ເອົາ ດີໃຈນຳລຸງຄືກັນເດີ ເອົາ ທີ່ວ່າ ແມ່ນ ມາເຈາະນ້ຳຫຍັງກໍຂອບມຸກຂອບໃຈເດີ ໂດຍ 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 ເອົ້າ ກໍມີແຕ່ວ່າມີຫຍັງກະເຈົ້າກໍບອກໃຫ້ເຂົາສູ້ໆຕໍ່ໄປເນາະ ອົດເອົາກ່ອນ ມີຫຍັງກໍໄດ້ ເຮົາບໍ່ມີຫຍັງກໍອົດເອົາເນາະ ເດີ ລິນດາກໍໄດ້ ຕັ້ງໃຈເນາະ ໃນເມື່ອອັນ ທາງອ້າຍບໍ່ ຫຼືວ່າທາງ ບໍ່ວ່າຈະເປັນຫຼາຍໆຄົນມາຖ່າຍມາຫຍັງ ເຈົ້າກະອັນນັ້ນແຫຼະ ກະອັນ ພູດຈາດີນຳເພິ່ນອີ່ຫຍັງເດີ ກໍບໍ່ໃຫ້ແບບວ່າ ອັນ ແບບວ່າພູດສຸ່ມສີ່ສຸ່ມຫ້າ ກໍມີແຕ່ວ່າພູດຈາດີໆນຳເພິ່ນເດີ ເຮັດໂຕເປັນຕາແພງເດີ ຈັກຊິເຮັດຈັ່ງໃດເດີລູກເດີ ສູ້ອົດເອົາກ່ອນອີ່ຫຼ້າກໍໄດ້ ສູ້ເດີ ສູ້ເດີ ຢ່າໄປດື້ຫຼາຍເດີ ບໍ່ດື້ໃດ ຢ່າໄປດື້ເດີຫຼານ ເຮົາໃຫ້ເຊັດນ້ຳຕາໂລດ ໃຫ້ນົບນີ້ແຫຼະ ໂດຍ ອັນນີ້ລາວກໍສອນຫຼານກ່ອນຊິໄປ ໜຶ່ງແຫຼະ ເຂົ້າໂຮງຮຽນບໍ່ໃຫ້ເປເພ ຫັ້ນເດ ໂທລະສັບຫ້າມບໍ່ຫຼິ້ນເດັດຂາດ ຫັ້ນເດ ໃຫຍ່ຈັ່ງຫຼິ້ນ ຫຼິ້ນກໍໃຫ້ມີປະໂຫຍດເນາະ ຕ້ອງມີໃຈ ຕ້ອງມີໃຈວ່າເຂົ້າໂຮງຮຽນ ນີ້ພໍ່ລຸງສອນຫຼານ ຂໍ ໂຕຫຍັງເຂົາບອກນາຍຄູຫັ້ນນະ ລຸງນີ້ກໍຍັງເຂົ້າໂຮງຮຽນຢູ່ນີ້ ເຖົ້າສ່ຳນີ້ເຂົ້າ ແຕ່ຍັງນ້ອຍສ່ຳເຈົ້ານີ້ຍັງເຂົ້າຢູ່ນີ້ ຫາກດຽວນີ້ກໍມັນເຖົ້າແລ້ວກໍເຂົ້າໃຈແລ້ວ ໃຫ້ມັນເຈົ້າອີກສືບຕໍ່ເນາະ ສືບຕໍ່ອີກ ເຖົ້າແລ້ວກໍພໍສ່ຳນີ້ແລ້ວ ໂດຍ ໃຫ້ເຂົ້າຕໍ່ນີ້ເນາະ ເນາະ ພີ່ອາ ອັນນັ້ນ ນະບໍ່? ໂດຍ ໂດຍ ໃຫ້ພະເຈົ້າສືບຕໍ່ອີກ ເຖົ້າແລ້ວກໍຈົບກ່ອນ ບໍ່ວ່າດອກ. ແມ່ນໆໆ ອາໄສລູກຫຼານນີ້ແຫຼະ ເບິ່ງກັນນັ້ນແຫຼະ. ໂດຍ ໂດຍ ໃຫ້ເຂົາຮຽນໝົດນີ້ ບໍ່ໃຫ້ຫຼິ້ນໂທລະສັບຫັ້ນເດັດຂາດ. ມັນເປ່ເພເດ້ຫຼິ້ນໂທລະສັບ. ແມ່ນ ເຂົາຮຽນແຫຼະ ຫຼິ້ນກະຫຼິ້ນມີປະໂຫຍດ. ມ.ຫຍັງ ມ.1 ມ.2 ມ.3 ມ.4 ນີ້ ຜູ້ໄປເຈາະນ້ຳນີ້ຫັ້ນ ຜູ້ອ້າຍຫັ້ນຈົບ ມ.7 ຫາກບໍ່ມີໜ້າທີ່ຕາມມັນ ມັນມີວິຊາແຫຼະ. ມັນມີວິຊາຄວາມຮູ້ ຍັງ ຄວາມຮູ້ຕິດໂຕ. ໂອ້ໂຫ ແມ່ນ ແມ່ນ ເອົາ ໂຊກດີພໍ່. ໂດຍ ໂດຍ ສາທຸ. ເອົາ ໂອເຄ ພີ່ນ້ອງເອີຍ. ເຈົ້າ ເຈົ້າ ເອົາ ບາຍບາຍ ຂອບໃຈຫຼາຍໆ. ໂດຍ ໂດຍ ນີ້ແຫຼະ ກໍຄືທາງອັນພໍ່ລຸງເພິ່ນກະສອນຈຸເຈົ້າກະຟັງເອົາເດີ ໂຕໃດມັນດີກະຟັງເອົາ ກະເອົາໄປພິຈາລະນາເບິ່ງ ປັບໃຊ້ໃນຊີວິດປະຈຳວັນເດີລູກເດີ. ໂດຍ ກະຢາກໃຫ້ທາງຊຸມເຈົ້າຫາເປັນຄົນດີແຫຼະເນາະ ເຖິງແມ້ທີ່ບໍ່ມີຜູ້ໃຫຍ່ ບໍ່ມີພໍ່ ບໍ່ມີແມ່ສັ່ງສອນ ກະນີ້ແຫຼະ ຄຳໃດທີ່ມັນດີກະເອົາໄປພິຈາລະນາເອົາເນາະ ຄຳໃດທີ່ມັນຜິດກະ ມັນບໍ່ຖືກກະ ບໍ່ຕ້ອງຖືເອົາເນາະ. ກະໃຫ້ຊຸມເຈົ້າ ຖືເອົາແຕ່ສິ່ງດີໆເດີ ຕັ້ງໃຈ ມີຫຍັງກະໄດ້ ຄືອ້າຍແຕ່ລະຄົນເພິ່ນມາສຳພາດບໍ່ ມາຖ່າຍກະຄືເວົ້າກັນແຫຼະເດີ. ໂດຍ ເຂົ້າກ້ອງເພິ່ນ ແລ້ວກະພູດຄຸຍກັບເພິ່ນເນາະ. ເປັນຈັ່ງໃດຄວາມຮູ້ສຶກຂອງເຮົາ? ດີໃຈ. ເຫັນນ້ຳໃສແລ້ວເນາະ. ໂດຍ ພາກັນອາບຢູ່ຫັ້ນແຫຼະບາດນີ້ເດີ. ໂດຍ ປູກຜັກເນາະ ຄັນມີຮົ້ວຊິປູກຜັກຢູ່ບໍ່? ໂດຍ ປູກ. ມັນບໍ່ມີຮົ້ວພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ແລ້ວກະ ຫຼືວ່າຊິຖາມຜູ້ໃຫຍ່ເບິ່ງກ່ອນ ທາງບໍ່ຫຼ້າກະຊິຖາມມັນເບິ່ງທາງອ້າຍສາລິກາກ່ອນເນາະ ເພາະວ່າທາງບໍ່ຫຼ້າກະຍັງມີງົບກັບຊຸມເຈົ້າຢູ່ເດີ ເພິ່ນກະຝາກມາໄວ້ນັ້ນແຫຼະ. ຄືວ່າຊີ້ແຫຼະພີ່ນ້ອງເອີຍ ໃນຍາມຈຳເປັນເພິ່ນວ່າເອົາໄປຫາ ພານ້ອງເພິ່ນໄປຫາໝໍໄປຫຍັງເນາະ ຍາມເປັນເຈັບເປັນໄຂ້ພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດເນາະ. ຊຸມເຈົ້າກໍສູ້ອົດເອົາກ່ອນເດີ. ຖ້າເຮົາປູກຜັກນີ້ ເຈົ້າມັກໝາກແຕງບໍ່ ເຈົ້າວ່າມື້ນະ? ໂດຍ. ມັກໝາກແຕງ. ຖົ່ວ. ໝາກຖົ່ວ. ໂດຍ. ປູກເກັ່ງຢູ່ບໍ່ນີ້? ໂດຍ ປູກໄດ້ຢູ່. ໄດ້ຢູ່. ເຮົາຮູ້ວິທີບໍ່? ຮູ້ ຮູ້ເນາະ. ໂດຍ ຕອນຍັງນ້ອຍແມ່ພາປູກ. ແມ່ພາປູກ. ໂດຍ ຕອນຢູ່ວຽງນຳແມ່ ເຮົາກໍປູກໝາກອັນ ໝາກຫຍັງ? ໝາກຖົ່ວປູກ. ໂອ້ ໄດ້ເປັນບໍ່ລູກ? ເປັນ. ເນາະ. ໄດ້ກິນ. ໂດຍ. ໄດ້ກິນເນາະ. ໂດຍ. ໄດ້ກິນເນາະ. ໂດຍ. ຊັ້ນນະກະ ປູກຫັ້ນແຫຼະ ຖ້າຄັນມີຮົ້ວເນາະ. ຍາກແຕ່ນຳຮົ້ວແດ່ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ ກໍພໍດີ ຖ້າໄດ້ຮົ້ວອ້ອມເຮືອນເຈົ້າກໍຄົງຈະດີໄດ໋. ໂດຍ. ເນາະ ປູກໝາກຖົ່ວໝາກຖາງເຂົ້າໄວ້ເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະ ກະຢາກໃຫ້ທຸກເຈົ້າສູ້ຕໍ່ໄປ. ເຖິງແມ້ເຮົາບໍ່ມີພໍ່ບໍ່ມີແມ່ ກໍເປັນທັງພີ່ທັງນ້ອງໃຫ້ ຫຼືວ່າເປັນທັງພໍ່ທັງແມ່ໃຫ້ນ້ອງເດີ. ມີຫຍັງກໍບອກກັນ ໃຫ້ເຈົ້າເປັນຄົນດີເດີ. ໂດຍ. ແມ່ນຊິວ່າບອກໃຫ້ເປັນຄົນຊົ່ວເດ້ ໃຫ້ເຈົ້າເປັນຄົນດີ ຕັ້ງມົກຕັ້ງໃຈເອົາເດີ. ຈັກເຮັດຈັ່ງໃດພີ່ນ້ອງເອີຍເນາະ. ໄປໄດ້ ກັນຍາ ຍັງເຈັບຢູ່ບໍ່ທ້ອງ? ໂດຍ. ຫຸຍ ເຈັບຫຸ້ມໆບໍ່ ຫຼືວ່າເຈັບແຮງ? ຫຸ້ມໆ. ໄປກິນຢາເອົາບາດນີ້ເນາະ ກິນຢາ ຄັນບໍ່ຫາຍກໍຈັ່ງວ່າກັນໃໝ່ອີກທີໜຶ່ງພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ. ບໍ່ໄດ້ນອນ. ຮະ? ຈະບໍ່ໄດ້ນອນເນາະ. ມັນເຈັບທ້ອງກໍບໍ່ໄດ້ນອນ. ຈະບໍ່ໄດ້ນອນເລີຍເນາະ. ໂດຍ ເຈັບອີ່ຫຼີ ບໍ່ໄດ້ນອນ. ສ່ວນນ້ອງນ້ອຍເດ້ ເປັນຫຍັງ ເປັນໄຂ້ບໍ່? ບໍ່ລູກ ຮະ? ແມ່ຫາໄປປົວຢູ່ໃສນະ? ມາ ນຳເຂົ້າມາພີ້ດູ ຊິຖາມ. ປ້າເຈົ້າຫາໄປໃສນະ? ເຈົ້າບອກ ໄປເຊດທະມ່ວງ. ໄປເຊດທະມ່ວງ. ໄປກັບໃຜ? ໄປນຳລຸງ. ໄປກັບລຸງ. ໂດຍ. ຂີ່ລົດຈັກໄປ? ໂດຍ ຂີ່ລົດຈັກໄປ. ໄປໂຮງໝໍໃຫຍ່ນະ ຫຼືໄປໃສ? ໄປໂຮງໝໍໃຫຍ່ ໄປກວດເບິ່ງ. ໂດຍ. ບໍ່ສະບາຍເນາະປ້າ. ໂດຍ ໄປບໍ່ ໃສ່ສະໂລມແລ້ວກໍຍັງຄືເກົ່າ. ໂດຍ ສະໂລມແລ້ວ 3 ຖົງຍັງບໍ່ໄຄດີ. ຍັງບໍ່ໄຄ ເປັນເມື່ອຍ. ໂດຍ. ໂອ້ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດພຸ້ນ ທາງລົດນ້ຳບາດານກໍເມືອແລ້ວພີ່ນ້ອງເອີຍ ກໍໄດ້ຈ່າຍເງິນໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ເອົາ ພີ່ນ້ອງເອີຍ ທາງວາລາກໍນີ້ແຫຼະ ດີມົກດີໃຈຫຼາຍທີ່ເຫັນນ້ອງເພິ່ນໄດ້ນ້ຳບາດານ ແລ້ວກະໄດ້ຕາມຄວາມຝັນ ໄມ້ກະທະຍອຍມາເລື້ອຍໆເນາະ. ສູ້ເອົາເດີ. ໂດຍ. ຈັກໜ້ອຍກະ ຫຼັງຈາກອັນນີ້ແລ້ວກະຊິໃຫ້ທາງບ່າວນ້ອຍເພິ່ນພາໄປຫາໝໍເດີ. ໂດຍ. ພານ້ອງໄປໂຮງໝໍ ເບິດສອງຄົນເລີຍເນາະ. ໂດຍ. ພໍ່ກໍບໍ່ ແມ່ກໍບໍ່ສະບາຍພີ່ນ້ອງເອີຍ ທາງນ້ອງນ້ອຍນີ້ ແມ່ກໍເປັນເຈັບເປັນໄຂ້ ໜ້າສົງສານຄືກັນພີ່ນ້ອງເອີຍເນາະ. ຄອບຄົວທາງລຸງເພິ່ນນີ້ກໍ ໂອ້ຍ ເຮືອນເປ່ເພພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດ. ເປັນຫຍັງ? ບອກວ່າ ບອກໃຫ້ໄປເອົາອັນນັ້ນ ໄປເອົາສາດມາໃສ່ໂປະ. ຈັກໜ້ອຍຈັ່ງພາກັນໄປຫາໝໍບັດນີ້ເດີ. ພີ່ນ້ອງເອີຍ ນີ້ແຫຼະກະມາອັບເດດເບິ່ງຄອບຄົວເຮືອນຊານເພິ່ນພີ່ນ້ອງເອີຍ ແລ້ວກະຈ່າຍເງິນໃຫ້ຄ່ານ້ຳບາດານເນາະ ຫຼັງຈາກທີ່ອັນບໍ່ໄດ້ມາສອງສາມມື້ຄືວ່າແຫຼະພີ່ນ້ອງເອີຍ. ເວລາກະອັນມາຕິດຕາມເບິ່ງເລື່ອງລາວຂອງຄອບຄົວນີ້ແຫຼະພີ່ນ້ອງ ຂອງຄອບຄົວນ້ອງເພິ່ນນີ້ແຫຼະເນາະ. ຈັກຊິວ່າຈັ່ງໃດ ອົດເອົາກ່ອນເດີ ບໍ່ລ່າເລີງເບິ່ງ. ຄີງ ອັນນີ້ຄີງໄຂ້ໜ້ອຍໜຶ່ງເນາະ. ໂດຍ ແຕ່ວ່າບໍ່ທັນໄດ້ກິນຢາບໍ່ລູກນ້ອຍ? ໂດຍ ຍັງບໍ່ທັນໄດ້ກິນຢາເລີຍ ຈຶ່ງບໍ່ໄດ້ລ່າເລີງເນາະ. ໂດຍ ພີ່ນ້ອງເອີຍ ງ່ວມເຫງົາຢູ່ ຄົນເປັນໄຂ້ນີ້ພີ່ນ້ອງເອີຍ. ເອົ້າ ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ຄລິບນີ້ກະເນາະ ກະຊິໄດ້ໃຫ້ນ້ອງໆເພິ່ນໄປຊື້ຢານຳບ່າວນ້ອຍເນາະ. ໂດຍ ໄດ້ຍິນຂ່າວບ່າວນ້ອຍວ່າຊິພາໄປ ແລ້ວກະດີໃຈເນາະ ຖ້າບ່າວນ້ອຍບໍ່ພາໄປ ວາລາກະຊິໄດ້ຮັບພາລະຕໍ່ພີ່ນ້ອງເອີຍ. ເອົ້າ ຈັ່ງໃດກະຝາກໄປຕິດຕາມຄລິບຕໍ່ໄປພີ່ນ້ອງ ກະຊິເຂົ້າໄປຢ້ຽມຢາມທາງນ້ອງໄກ່ທອງແດ່ພີ່ນ້ອງເອີຍ ຄລິບຕໍ່ໄປກະ. ເອົາ ຄລິບນີ້ກະບໍ່ມີຫຍັງຫຼາຍເນາະ ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າ ບາຍບາຍພີ່ນ້ອງເອີຍ.